ໂອ້ ໜ້າຊິ ສະບາຍດີທ່ານຜູ້ຊົມເນາະ ມື້ນີ້ໄປນັດກິນສົ້ມກັບອ້າຍເພິ່ນເນາະ ລູກລຸງນີ້ ພໍດີຂຶ້ນໄປເອົາແລ້ວໝາກຂາມ ເອົາໝາກຂາມມາຮຽບຮ້ອຍ ໝາກຂາມກັບປ້າມະໝີນະ ເພາະວ່າເຮົາໄປຖືກ້ອງຂຶ້ນໄປນຳມັນຍາກ ເລີຍໄປຖືໄປນຳເນາະ ເຮົາກໍເອົາໄດ້ໝາກຂາມມາຮຽບຮ້ອຍແລ້ວເນາະ ນ້ຳຍັງມີໝາກຂາມດິບຢູ່ພີ່ນ້ອງ. ຂາມສີດາ ປ້າມະໝີເນາະ ແຊບໆ ແລ້ວມັນກິນ. ເດີ ກິນນຳກັນເດີພີ່ນ້ອງເດີ ມາເດີ. ແຊບບໍ່ອ້າຍ? ປາແດກຄືຊິໂນ່ຄັກເລີຍ ຂຶ້ນຫອມຊິຊອຍເວີຍ ແກງໜໍ່ໄມ້ແຕ່ລະຄັກ. ມາເດີພີ່ນ້ອງ ມາເດີ ລອງຊິມມາສີດາກ່ອນ ຈ້ຳແຈ່ວປາແດກ. ປາແດກນົວໆ ໄປຖ່າຍເຂົາເຈົ້າ ເພິ່ນໃຫ້ກິນສົບ ມີເຄິ່ງໜຶ່ງ ເພິ່ນກໍໄປ ໃຫ້ຈ້ອຍໄປ ເພິ່ນສັກເບິດ ເດີນງານກັບງານ ບໍ່ມີເວລາສັກເລີຍ. ແຊະ ແຊະ ໂຕ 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 ຍັງນ້ອຍ. ມາໃຫ້ໝົດຕົ້ມຕັບຂົມ ກິນຍາກເລີຍ. ມີແນວກິນ. ບຸນລາບ ມາແຕ່ງານດອງ ເລີຍ ເລີຍ ສີ່ຫ້າຄາບແລ້ວ. ກິນຈາກຫຼາຍຄາບ ມັນມົງກະຊອກະມີຢູ່ ແຕ່ວ່າມັນເປັນກົກຂອງເຂົາເຈົ້າອະ ເຂົາເຈົ້າໄປຂໍເດີ ເອົາມາຂາຍ ມັນເປັນມໍລະດົກນະ ກະເອົາ ໂຕມັນເປັນໂຟດ ຊິເປັນຫຼາຍຢູ່ ໂຟດມັນຫຼົ່ນ ມັນໄປຈັບ ເອົາມົງກະຊອກມາກິນ ມົງສົ້ມ. ຝັ່ງພຸ້ນເອີ້ນ ຢູ່ຝັ່ງອີສານເອີ້ນວ່າໝູສົ້ມ ໝູປ່າເຂົາເອີ້ນ ບ້ານເຮົາເອີ້ນໝູກະຊອກ ກໍໃຊ້ກະປອມເອີ້ນວ່າໝູກະຊອກຄືກັນອັນນີ້. ມະຂາມສົ້ມຄັກເນາະ ເກຣດເອເດ້ມະຂາມສົ້ມ ໂຕນີ້ມັນແກ່ແລ້ວກໍເລີ່ມຟາດນະ ຟາດໃນມັນ ຟາດແກ່ນມັນນະ. ຍາມມາເລີຍ ໄດ້ກິນຊຸຍາມ. ແຕ່ກ່ອນໄດ້ກິນໝາກມົກໝາກຂາມດິບແຕ່ຍາມກ່ຽວເຂົ້າ ຊຸມື້ໄດ້ກິນຕະຫຼອດເລີຍ. ປາກເລີຍ ດອກແກ່ນຫອມກວາດ ເທ່ ໃນເອົາສີດຳ. ແກ່ນເອົາສີດຳ ເທ່ ຊິສຸກລະ ນີ້ເປັນມັນໝູລະ. ມາເດີ ມາເດີ ຫຼາຍໆ. ແລ້ວ ແລ້ວຍັງມີພໍກິນບໍ່? ອີ່ມໄວ້ ໝົດສອງສາມຟາກ ຢາກໃຫ້ໝົດສອງຟາກສາມຟາກເລີຍທຸກຄົນ. ເຂັດແຂ້ວເວີຍ ເຂັດແຫ້ວ ເຂັດແຫ້ວ. ມັນຂ້າມມາມີນຳພີ່ນ້ອງເອີຍ ຫຼືກໍໜີບໃສ່ກັນເນາະ ຫຍັງ ຕ້ອງເອົາໃນມະຂາມອອກກ່ອນນະ ໃນມະຂາມເຮົາໜີບນຳກັນກັບຂ້າມມາມີ. ທຸກຢ່າງ ສີດາກໍມີ. ສີດາໃຫຍ່ ມັນກວ້າງ ແອັບເປິ້ນດິບຫັ້ນ ຕົ້ມນະ ແອັບເປິ້ນຫົວດິບ ຝານ ຝານໝູ ປົວະ ປົວະ ແຈ່ວປາແດກກໍໄດ້ ແຈ່ວປູກໍໄດ້. ເດັດແຂ້ວແລ້ວ ຊົມເຂົ້າໄປໜ້ອຍ. ຖ້າມັນມີໄຫຼເທົ່ານັ້ນພີ່ນ້ອງເອີຍ ຕົວມັນຟາດເທົ່ານັ້ນ. ໝາຍສ່ວນບໍ່ຮູ້ວ່າ ອາດຈະມາລອງ ໄດ້ດີເນາະ ຂອງບໍ່ໄດ້ຫຼາຍໂຕ ລົງສອງຄົນກັນບໍ່? ເຂົາສອງຄົນກໍບໍ່ເຂົ້າລົງ. ອໍ ຂໍແຕ່ລູກໂຕ ສີ່ແທ້. ໂອ້ ຫຼາຍຢູ່ ແມ່ນ ໃຫຍ່ ໃຫຍ່ ຂວ້າງໄດ້ໄກ. ມີຄົນຍົງຖ່າຍຮູບເບິ່ງສອງໂຕໃຫຍ່ ເອົາມາຂ້າມຊອຍໄວ້ເດີ ເອົາໄວ້ໄປ ເອົາມາຈາກໂທລະສັບ ເອົາເຟສຕື່ມໄດ້. ຢ່າລືມຝາກ FC ທັງມຸກດາຫານເດີ ຜູ້ສາວມຸກດາຫານ ສາວຢູທູບເບີ ຢູ່ມຸກດາຫານ ຢູ່ກາລະສິນນະ. ໂອ້ ແຊັດຫາເພິ່ນຢູ່ ເພິ່ນຊິມາຫຼິ້ນນຳ ທຳບຸນບັ້ງໄຟບ້ານເຮົານີ້ເນາະ ບັ້ງໄຟບ້ານນະຄອນ ວ່າເພິ່ນມາແຕ່ວັນທີ 7 ທີ 8 ຈະໄດ້ພາເລາະຖ່າຍຄລິບນະ. ໄປບ້ານນະ ໄປຫາເບິ່ງວັດທະນະທຳການຢູ່ການກິນຂອງປະຊາຊົນ ເພື່ອຈະໄດ້ຄລິບກ່ອນຮອດບຸນ ໄປເຮັດບຸນນຳໄປນຳ ແລ້ວກໍດຳລົງຊີວິດຂອງປະຊາຊົນໄປນຳ ເປັນນະ ການດຳລົງຊີວິດປະຊາຊົນແຖວນີ້ນະ ຜູ້ໄທແຖວນີ້ເປັນແນວໃດນະ ມາກ່ອນຄື ກໍຖ່າຍເຂດບ້ານໃຕ້ພຸ້ນນະ ປອດໃຕ້ພຸ້ນນະ. ໄດ້ເຟສ ມື້ເຊົ້ານີ້ກໍແຊັດນີ້. ສາມີລ່ອງ ສາມສີ່ ປະມານນີ້ ຈຳບໍ່ຜິດເດ້ ແຕ່ວ່າພາສາອັງກິດຊື່ເຟສ. ເພື່ອເອົາຊື່ລູກມາໃສ່ ສາມີລ່ອງ ຊື່ເຟສເພິ່ນ ສາວກາລະສິນນະ ຜູ້ມາຖ່າຍຄລິບບ້ານເຮົານີ້ ສາວໄທກາລະສິນມາຖ່າຍຄລິບ ແລ່ນຫາເພິ່ນຢູ່ມື້ເຊົ້າ. ເປັນຄລິບຍາວລະ ຕັດຕໍ່ໄປຫຼາຍເນາະ. ເອົາ ສຳລັບຄລິບນີ້ກໍຝາກພີ່ນ້ອງສ່ຳນີ້ເນາະ ຄລິບໜ້າເຈີກັນໃໝ່. ກິນພໍປະມານພີ່ນ້ອງເອີຍ ມື້ນີ້ບໍ່ກິນເວລາຫຼາຍ. ເອົາ ບາຍບາຍ ຂອບຄຸນທີ່ຕິດຕາມພີ່ນ້ອງ.